ເປີດພາບມາກໍພົບພໍ້ກັບຜູ້ສາວໂສດໜ້າໃໝ່ເນາະ, ທາງສາວເໝີຍນີ້ກໍມາເປັນຄັ້ງແລກເນາະ. ກ່ອນອື່ນກໍເຂົ້າໄປທັກທາຍທາງຜູ້ສາວໂສດເພິ່ນກ່ອນ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ກ່ອນອື່ນທາງສາວເໝີຍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດເກາະ? ນ້ອງຊື່ຕິ່ງ. ຊື່ນ້ອງຕິ່ງ. ໂດຍ. ໂອ້ ອາຍຸຈັກປີເກາະ? 21. ໂອ້ ອາຍຸ 21 ປີເນາະ, ກໍຍັງເປັນລຸ້ນນ້ອງຂອງສາວເໝີຍຢູ່ ວ່າຊັ້ນຊະ. ເອີເນາະ ນ້ອງຫຼ້າ ມື້ນີ້ກໍມາກັບສາຍຝົນແດ່ ແມ່ນບໍ່ລະ? ໂດຍ. ເປັນຜູ້ສາວເນາະ, ທາງເອື້ອຍກໍບໍ່ໄດ້ເຫັນໜ້າຕາເພິ່ນຈັກເທື່ອ ແຕ່ວ່າມາທາງນີ້ກໍມາຫຼາຍເທື່ອແລ້ວຫັ້ນນະ. ທາງນ້ອງຫຼ້າໄປໃສມາ? ຢູ່ບ້ານ. ໂອ້ ຢູ່ບ້ານ. ໂດຍ. ໂອ້ ເອື້ອຍຄິດວ່າຈະໄປຫາເງິນຢູ່ຝັ່ງໄທ ບໍ່ໄດ້ໄປນະ? ໄປແຕ່ດົນແລ້ວ ໄປຊ່ວງດຳນານະ ໄປບໍ່ໄດ້ດົນ ແລ້ວກະມາເຮັດດຳນານຳແມ່. ໂອ້ ແມ່ບໍ່ມີຄົນດຳນານຳ. ແມ່ບໍ່ມີຄົນດຳນາ. ໂດຍ. ນີ້ເລີຍເນາະ ຟ້າວຫາລູກເຂີຍມາໃຫ້ອີ່ແມ່ເດີ. ເນາະ ຕ້ອງການລູກເຂີຍຢູ່ພໍດີ ເນາະ, ຕ້ອງການລູກເຂີຍພໍດີ. ແມ່ນນ້ອງຫຼ້າເອີຍ. ທາງນ້ອງຫຼ້ານີ້ເນາະ ປັດຈຸບັນນີ້ໄປເຮັດວຽກງານໃສຊະ? ບໍ່ໄດ້ໄປ ວ່າຖ້າກ່ຽວເຂົ້າຊ່ອຍແມ່ກ່ອນຈັ່ງຊິໄປ. ໂອ້ ບັນຫາກໍຄືຕ້ອງຖ້າກ່ຽວເຂົ້ານຳພໍ່ນຳແມ່ກ່ອນເນາະ. ໂດຍ. ແລ້ວກໍຈັ່ງຊິໄປເຮັດວຽກຢູ່ຝັ່ງໄທຄືເກົ່າ. ໂດຍ. ໄປເຮັດງານຫຍັງນ້ອງຫຼ້າ? ຢູ່ຮ້ານອາຫານ. ໂອ້ ຢູ່ຮ້ານອາຫານ. ໂດຍ ກໍຄືວ່າທາງນ້ອງເພິ່ນນີ້ເນາະ ກໍຄືທາງເຮືອນນີ້ບໍ່ມີໃຜບໍ່ຊະ? ທາງເຮືອນມີກະນ້ອງຊາຍ ນ້ອງຊາຍພັດດຳນາຢູ່ອັນຄົນລະທົ່ງຫັ້ນນະ ເຮັດໃຜເຮັດມັນ. ໂອ້ ມີແຕ່ພໍ່ແມ່. ມີອ້າຍນ້ອງຈັກຄົນ? ສອງຄົນນີ້? ສາມ. ສາມຄົນ. ຄົນໜຶ່ງເພິ່ນໄປໃສຊະ? ໄປອັນເຮັດວຽກ. ໂອ້ ເພິ່ນກໍໄປເຮັດວຽກຂອງເພິ່ນເນາະ. ໂດຍ. ທາງເຈົ້ານີ້ກໍບໍ່ມີໃຜ. ໂດຍ. ພໍກັນເຮັດກັບນ້ອງກໍແຍກຍ້າຍກັນເຮັດຄົນລະບ່ອນຄົນລະທີ່ແດ່. ກໍເລີຍບໍ່ມີຄົນມາເຮັດວຽກຊ່ອຍແມ່ເນາະ. ແມ່ນ. ນີ້ແຫຼະກໍຄືຕ້ອງອອກມາເປີດໃຈນ້ອງຫຼ້າ ອອກມາເປີດໃຈ ຫາຜູ້ບ່າວມາກ່ຽວເຂົ້າຊ່ອຍຊະເນາະ. ໂດຍ. ໄດ້ເຂົ້າຫຼາຍບໍ່ແຕ່ລະປີນີ້? ກະ 100 ປາຍ. ປ້າ 100 ປາຍສອບ. ໂດຍ. ປ້າ ສ່ຳຊິກິນເດ້ເນາະ. ທາງເຖົ້າພໍ່ເຖົ້າແມ່ເພິ່ນເດ້ຊະ ຄ່ອນຂ້າງມີອາຍຸເທົ່າໃດແລ້ວນ້ອງຫຼ້າ? ພໍ່ 52 ແມ່ 46. ໂອ້ ເພິ່ນກໍອາຍຸກໍຫຼາຍແດ່ເນາະ. ໂດຍ. ແຕ່ວ່າເພິ່ນກໍຍັງແຂງແຮງ ພາລູກເຮັດໄຮ່ເຮັດນາວ່າຊັ້ນຊະເນາະ. ຄືເວົ້າໄວ້ເນາະ ບ້ານເຮົາຈັກຊິເຮັດແນວໃດນ້ອງຫຼ້າເນາະ ນອກຈາກເຮັດນາເນາະ ເຮັດນາຂາຍເຂົ້າ ເວົ້າງ່າຍໆຊະ. ໂອ້ຍເນາະ ຖ້າໃນມື້ນີ້ນ້ອງຫຼ້າເນາະ ທາງນ້ອງຫຼ້າອອກມາໃຫ້ທາງເອື້ອຍສຳພາດມື້ນີ້ ອອກມາເປີດໃຈບໍ່ນ້ອງຫຼ້າ? ໂດຍ. ເປີດໃຈ. ອອກມາເປີດໃຈ ຫວັງວ່າເປີດໃຈຄັ້ງນີ້ເນາະ ກໍຢາກແບບວ່າ ຊິວ່າຈັ່ງໃດເນາະ ອອກມາເປີດໃຈໃນຄັ້ງນີ້ຫັ້ນນະນ້ອງຫຼ້າ ກໍຄືວ່າເປັນຄັ້ງແລກແມ່ນບໍ່? ກະເຄີຍເປີດຢູ່ເທື່ອໜຶ່ງ. ໂອ້ ເຄີຍເປີດເທື່ອໜຶ່ງແລ້ວ. ໂດຍ. ເປີດໃນຊ່ອງໃຜນ້ອງຫຼ້າ? ໃນຊ່ອງເຂົາ ອ້າຍທິບອອກ. ໂອ້ ອັນນີ້ກໍຄືເປັນຄັ້ງແລກຂອງເອື້ອຍວ່າຊັ້ນໆເນາະ. ໂດຍ. ໂອ້ ຫຼັງຈາກທີ່ເປີດໃຈດົນແລ້ວບໍ່ນ້ອງຫຼ້າ? ດົນແລ້ວ ໄດ້ 2 ປີແລ້ວ. ໂອ້ ແລ້ວມີບໍ່ຜູ້ບ່າວ ມີບໍ່ຜູ້ບ່າວ? ກະມີແຕ່ຄົນມາລົມແບບມາຢອກແລ້ວກໍໄປຫັ້ນນະ. ໂອ້ ຄືວ່າງ່າຍແທ້ເນາະ ມາຢອກແລ້ວກໍໄປ. ມີບໍ່ຄົນທີ່ວ່າເຂົ້າມາຈິງຈັງນ້ອງຫຼ້າ? ຍັງບໍ່ມີ. ຍັງບໍ່ມີ ຖ້າມີຄືຊິບໍ່ປະໃຫ້ມາເປີດໃຈດອກເນາະ. ແມ່ນ. ໂອ້ ທາງນ້ອງຫຼ້າເປີດໃຈແຕ່ກີ້ແຕ່ດົນແລ້ວເນາະ. ໂດຍ. ມີໜຸ່ມທາງໃດນ້ອງຫຼ້າເປັນຫຼັກ? ກະມີໜຸ່ມໄທມາ. ໂອ້ ແຕ່ວ່າຄຸຍແລ້ວກະຫາຍ ແບບບໍ່ຮູ້ສາເຫດ. ແມ່ນ. ຄິດຢາກໄປແລ້ວກໍໄປ. ແມ່ນ. ໂອ້ ໂດຍ ກໍຄືຕັດສິນໃຈຊະ ມື້ນີ້ເນາະ ມາເປີດໃຈນຳຊ່ອງເອື້ອຍ. FC ຂອງສາວເໝີຍເດີເນາະ ຖ້າຫາກມັກທາງນ້ອງເພິ່ນນີ້ເນາະ ຕິດຕໍ່ມາຫາທາງສາວເໝີຍກໍໄດ້ເນາະ. ທາງນ້ອງຫຼ້າມີຫຍັງແດ່ແຈກຜູ້ບ່າວເພິ່ນນີ້? ກະບໍ່ມີຫຍັງ ຂໍ ມີແຕ່ແບບຫຼິ້ນໆຫຍັງແດ່ຫັ້ນນະ. ລາວຈະຫຼິ້ນຫຍັງ? ຫຼິ້ນລາຍ ລາຍມີບໍ່? ຫຼິ້ນລາຍ ໂດຍ. ໂອ້ ນັ້ນແຫຼະ ຄວາມໝາຍແບບວ່າ ຢ້ານແບບທາງໜຸ່ມໆເພິ່ນເຫັນແບບນີ້ນ້ອງຫຼ້າ ເພິ່ນແບບທັກທາຍເຂົ້າມາ ຢາກໄດ້ເຟສລາຍໆແບບນີ້ຫັ້ນນະ. ໂດຍ ທັກຫາທາງລາຍກໍໄດ້. ໂອ້ ທາງລາຍ ສະດວກທາງລາຍເນາະ. ໂດຍ. ໂອເຄ ທາງເອື້ອຍຊິໄດ້ເອົາລາຍທາງນ້ອງນີ້ແຫຼະ ເອົາໄວ້ແຈກໜຸ່ມໆເນາະ. ໃນກໍລະນີທີ່ເກີດອອກມາເປີດໃຈນ້ອງຫຼ້າ ຕ້ອງໄດ້ ທາງນ້ອງຫຼ້າໄດ້ຈຳກັດຢູ່ບໍ່ ອາຍຸຂອງຜູ້ບ່າວເພິ່ນນີ້? ອາຍຸກະຢາກໄດ້ປະມານ 30 ຫຼື 50 60 60 ປາຍກໍໄດ້. ປະມານ 30 ຂຶ້ນໄປ 50 60 ບໍ່? ປະມານນີ້ບໍ່? ໂດຍ. ຕ້ອງຈຳກັດຢູ່ບໍ່? ຂອງເຈົ້ານີ້ເປັນບຸກຄົນແບບວ່າໜ້າຕານີ້ງາມ ແນວນີ້ປ່ອຍຫຼອຍ ຕ້ອງເນັ້ນເອົາຄົນແບບວ່າຫຼໍ່ຫັ້ນນະນ້ອງຫຼ້າ. ບໍ່ ອາຍຸບໍ່ສຳຄັນ ໜ້າຕາກໍບໍ່ສຳຄັນ ຂໍແຕ່ເຂົ້າໃຈກັນ ຢູ່ກັນມີຄວາມສຸກກໍພໍ ເນາະ. ໂດຍ. ໜ້າຕານີ້ກໍບໍ່ສຳຄັນ. ຢ້ານວ່າບາງຄົນເພິ່ນເວົ້າຫັ້ນນະ ໂອ້ຍເນາະ ສາວເມຍເອີຍ ເວລາໄປຖ່າຍສຳພາດຜູ້ສາວໂສດ ກໍຢາກຖາມຜູ້ສາວເພິ່ນໃຫ້ແດ່ເດີ ວ່າເພິ່ນຄົນຂີ້ຮ້າຍຄືຂ້ອຍກໍຊິມັກບໍ່ຫັ້ນເນາະ. ໂອ້ ມັນບໍ່ກ່ຽວກັນນ້ອງຫຼ້າເນາະ. ແມ່ນ ມັນຢູ່ທີ່ໃຈວ່າຊັ້ນຊະເນາະ. ແມ່ນ ຢູ່ທີ່ໃຈ. ຖ້າເຈົ້າ ເຂົ້າໃຈກັນແລ້ວພໍ. ແມ່ນ ຖ້າເຈົ້າຫຼໍ່ໃຈເຈົ້າບໍ່ດີກໍຄືເກົ່າແມ່ນບໍ່? ແມ່ນ. ເນາະ ອັນນີ້ກໍຄືເວົ້າໄວ້ເນາະ ທາງນ້ອງຫຼ້າເພິ່ນວ່າຄົນເຮົາເນາະ ຖ້າຊິຢູ່ນຳກັນຂໍແຕ່ວ່າຈິງໃຈແລ້ວກໍຮັກແພງແມ່ນບໍ່? ໂດຍ. ຫາຄົນມາສ້າງເຮືອນນຳ. ໂອ້ ຫາຄົນມາສ້າງເຮັດເຮືອນ ກຳລັງສ້າງ ໂດຍ. ໂອ້ ທາງນ້ອງກຳລັງເຮັດເຮືອນ. ແມ່ນ ສັງກະຕັ້ງເສົາ. ໂອເຄ ພໍດີນ້ອງຫຼ້າເອີຍເນາະ. ມັນມີຢູ່ແລ້ວຄົນທີ່ ບາງຄົນເຂົາເຈົ້າກໍຢາກໄປແບບສະຫຼະໂສດເລີຍນະ. ໂດຍ. ເອື້ອຍຢາກຖາມຄຳໃດຄຳໜຶ່ງເນາະ ທາງນ້ອງຫຼ້ານີ້ບໍ່ເຄີຍຜ່ານການແຕ່ງງານເລີຍບໍ່? ເຄີຍ. ອໍ ເຄີຍແລ້ວ. ໂດຍ. ລູກເຕົ້າເດ ມີບໍ່? ມີລູກຄົນໜຶ່ງ. ໂອ້ ມີລູກຄົນໜຶ່ງ ຜູ້ຍິງຄືຜູ້ຊາຍນ້ອງຫຼ້າ? ຜູ້ຊາຍ. ຜູ້ຊາຍຈັກປີແລ້ວ? ຊິເຂົ້າ 3 ປີແລ້ວ. ໂອ້ ຊິເຂົ້າ 3 ປີແລ້ວ. ປັດຈຸບັນນີ້ລູກຢູ່ນຳເຈົ້າບໍ່? ຢູ່ນຳແມ່. ໂອ້ ຢູ່ນຳແມ່ ທາງນ້ອງເປັນລ້ຽງເອງ. ໂດຍ. ໂອ້ ທາງເຈົ້ານີ້ກໍຖືວ່າຫາເງິນລ້ຽງລູກກໍວ່າແມ່ນນ້ອງຫຼ້າເນາະ. ໂດຍ. ໂອ້ ຜົວນີ້ເປັນຄົນບ້ານດຽວບໍ່? ບໍ່ ຄົນເຊໂນ. ເປັນຄົນຢູ່ເຊໂນເຮົານີ້ເນາະ. ໂດຍ. ໂອ້ ແຕ່ວ່າເລີກກັນຖາວອນແລ້ວເນາະ. ແມ່ນ ເລີກກັນແຕ່ດົນແລ້ວ. ກໍບໍ່ເປັນຫຍັງນ້ອງຫຼ້າເນາະ. ອອກມາເປີດໃຈໃໝ່ວ່າຊັ້ນຊະເນາະ. ແມ່ຮ້າງລູກໜຶ່ງເດີ ນີ້ເດີເນາະ ເປັນຜູ້ສາວງາມຂະໜາດ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າປັດຈຸບັນນີ້ຄືທາງນ້ອງນີ້ຫາເງິນເຮັດເຮືອນ ຫາກຳລັງຕັ້ງເສົາ. ໂດຍ. ໂອ້ ຖ້າທາງໜຸ່ມຝັ່ງໄທນ້ອງຫຼ້າ ເພິ່ນມາເຫັນຄລິບນີ້ຫັ້ນນະ ເພິ່ນຢາກມາທ່ຽວມາຫາ ຢາກມາເຫັນແບບວ່ານ້ອງຢູ່ເປັນຈັ່ງໃດ ເຮືອນຊານບ້ານຊ່ອງແບບນີ້ຫັ້ນນະ. ໂດຍ ມາຫາໄດ້. ມາຫາໄດ້ເນາະ. ໂດຍ. ກະຍິນດີຕ້ອນຮັບເນາະ. ຍິນດີຕ້ອນຮັບ. ໃນກໍລະນີທີ່ແບບວ່າເຮົາຕ້ອງເອົາຜູ້ບ່າວຄ່ອນຂ້າງມີອາຍຸແລ້ວເນາະ. ໂດຍ. ແຕ່ຕ້ອງເອົາແບບວ່າຕ້ອງເລືອກບໍ່ ຕ້ອງເອົາຜູ້ໜຸ່ມທາງໃດເດ້ ແບບນີ້ເປັນຫຼັກຫັ້ນນະ. ກະທາງໃດກະໄດ້. ທາງໃດ? ຂໍແຕ່ ໂດຍ ຂໍແຕ່ເຂົ້າໃຈກັນ. ໂອ້ ຢູ່ກັນມີຄວາມສຸກ ແບບຮັບໃນໂຕນ້ອງໄດ້ຫັ້ນນະ. ຮັບແບບໃດ? ແບບວ່ານ້ອງມີລູກຫຼືອີ່ຫຍັງຫັ້ນນະ. ນ້ອງເຄີຍຜ່ານນັ້ນການມີຄອບຄົວມາແລ້ວ ຂໍແຕ່ຮັບໄດ້ ເຂົ້າໃຈກັນແລ້ວພໍ. ໂອເຄເນາະ. ໜ້າຕາບໍ່ສຳຄັນ. ໂອ້ ແບບວ່າຄວາມໝາຍກໍຄືທາງເຮົານີ້ເນາະ ທາງນ້ອງນີ້ກໍເຄີຍຜ່ານການແຕ່ງງານ ຫຼືວ່າເຄີຍສ້າງຄອບຄົວເນາະ ມີລູກມີເຕົ້າເນາະ. ແມ່ນ. ຖ້າຄົນຊິເຂົ້າຫາເຮົາກໍຕ້ອງຮັບໃນຈຸດນີ້ໄດ້ແມ່ນບໍ່ນ້ອງຫຼ້າ? ແມ່ນ. ທາງເຮົານີ້ບໍ່ມີບັນຫາເນາະ. ໂດຍ. ຂໍແຕ່ຝ່າຍຊາຍເພິ່ນຍິນດີຮັບເຮົາວ່າຊັ້ນຊະເນາະ. ແມ່ນ. ໂອ້ ເວົ້າງ່າຍໆຊະເນາະ. ໂອ້ ທາງນ້ອງ ລູກຂອງນ້ອງເດ ປັດຈຸບັນນີ້ເພິ່ນກິນນົມຢູ່ບໍ່? ໂດຍ ກິນນົມ. ໂອ້ ກິນນົມ ທັນໄດ້ຢານົມຊ້ຳເນາະ. ແມ່ນ. ກິນນົມນີ້ນົມຜົງຫຼືນົມກ່ອງນ້ອງຫຼ້າ? ນ້ອງເອົານົມແລັກຕາຊອຍໃຫ້ກິນ. ໂອ້ ເປັນແລັກຕາຊອຍໃຫ້ກິນ. ໂດຍ. ເມື່ອກ່ອນກິນນົມງົວແດງ ແລ້ວກະເລີຍເຊົາ. ມັນແພງໂພດເນາະ. ໂດຍ ບໍ່ໄຫວ ຄົນດຽວເນາະ. ແມ່ນ. ລ້ຽງຄົນດຽວ. ມັນບໍ່ໄຫວ ເພາະວ່າເດັກນ້ອຍເຂົາເຈົ້າຍິ່ງກິນເກັ່ງເດ້. ແມ່ນ. ດຽວນີ້ກໍຄືທາງພໍ່ ຫຼັງຈາກເລີກກັນ ພໍ່ເພິ່ນກໍບໍ່ໄດ້ສົ່ງຫຍັງມາໃຫ້ເລີຍບໍ່? ບໍ່ ບໍ່ເຄີຍສົ່ງ ບໍ່ເຄີຍຕິດຕໍ່ຫາ. ໂອ້ ກໍແບບວ່າລູກເຕົ້າກໍບໍ່ໄດ້ເອົານົມເອົາຫຍັງມາໃຫ້ບໍ່ເນາະ? ບໍ່. ກໍບໍ່ເປັນຫຍັງນ້ອງຫຼ້າເນາະ. ໂດຍ. ທາງເອື້ອຍກໍເປັນກຳລັງໃຈໃຫ້ ໃນການທີ່ເຈົ້າອອກມາເປີດໃຈນີ້ ກໍຂໍໃຫ້ເຈົ້າສົມຮັກສົມຫວັງເນາະ. ໂດຍ. ໃຫ້ພໍ້ຄົນທີ່ແບບວ່າດີຫັ້ນນ້ອງຫຼ້າ. ແບບຄືທາງນ້ອງຫຼ້ານີ້ມີ ເປັນລູກສາວຫຼ້າ ລູກສາວກົກ? ເປັນອັນລູກສາວກາງ ມີອ້າຍ ແລ້ວກະນ້ອງຊາຍ ນ້ອງເປັນຄົນກາງ ລູກສາວດຽວ. ໂອ້ ລູກສາວດຽວ. ໃນກໍລະນີລູກສາວດຽວນີ້ ຖ້າຊິມີຜູ້ບ່າວເນາະ ແຕ່ເພິ່ນບັງເອີນເພິ່ນເປັນຢູ່ຕ່າງປະເທດບໍ່ ຫຼືວ່າຝັ່ງໄທບໍ່ເນາະ ຕ່າງປະເທດນະ ແລະເພິ່ນຢາກໄດ້ທາງນ້ອງນີ້ໄປຢູ່ນຳເດ້ຊະ ຊິໄປໄດ້ຢູ່ບໍ່? ຄັນວ່າໃຫ້ໄປຢູ່ເລື້ອຍກໍໄປບໍ່ໄດ້ ໄປໆມາໆຫາໄດ້. ໂອ້ ຖ້າທ່ຽວໄປທ່ຽວມານະໄດ້ເນາະ. ແມ່ນ ບໍ່ມີຄົນຢູ່ນຳແມ່. ແມ່ນເລີຍເນາະ ທາງເພິ່ນນີ້ກໍບໍ່ມີຄົນຢູ່ນຳພໍ່ນຳແມ່ແດ່ ເພິ່ນວ່າເນາະ ເປັນລູກສາວດຽວແດ່. ແມ່ນ. ຖ້າໃນກໍລະນີທີ່ ນ້ອງກໍອອກເຮືອນແລ້ວ. ໂອ້ ນ້ອງອອກເຮືອນແລ້ວ. ໂດຍ. ນ້ອງຊາຍຫຼ້າເຈົ້າຫັ້ນໃດ໋. ໂດຍ. ໃນກໍລະນີທີ່ແບບວ່າເຈົ້າຊິໄປຢູ່ພຸ້ນຖາວອນ ມັນກໍເປັນໄປບໍ່ໄດ້ນ້ອງຫຼ້າເນາະ. ແມ່ນ. ໂອ້ ຖ້າວ່າໜຸ່ມໃດເນາະ ແບບວ່າຕ້ອງການແບບວ່າຢາກຄຸຍຜູ້ແສກຜູ້ສາວເນາະ ກະທາງນ້ອງເພິ່ນກະພ້ອມແມ່ນບໍ່ນ້ອງຫຼ້າ? ບັດນີ້ໃນການທີ່ແບບວ່າ ເຈົ້ານີ້ມີຄົນທີ່ແບບວ່າຮັກມັກເນາະ ຢາກເອົາມາເປັນລູກເປັນເມຍເລີຍແບບນີ້ຫັ້ນນະ ເຈົ້າກໍພ້ອມຢູ່ບໍ່? ກະຄຸຍກັນເບິ່ງກ່ອນ ເຂົ້າມາຄຸຍກັນເຂົ້າໃຈກະ ຄັນຄຸຍກັນເຂົ້າໃຈກໍຄືຕົກລົງເລີຍແມ່ນບໍ່? ໂດຍ. ໂອ້ ກໍພ້ອມຢູ່ເນາະ. ໂດຍ ຫາຄົນສ້າງເຮືອນຫັ້ນແຫຼະ ຢາກໃຫ້ເປັນຄອບເປັນຄົວຫັ້ນນະ. ເປີດໃຈນີ້ 100% ແມ່ນບໍ່ນ້ອງລະ? ໂດຍ. ໂອເຄເນາະ ເພາະວ່າທາງ FC ຂອງສາວເມຍກະຮ້ອງມາ ຮຽກຮ້ອງມາວ່າຊັ້ນຊະເນາະ ໃຫ້ອັນ ຢາກຖາມໃຫ້ສາວເມຍໄດ້ຖາມສາວໂສດນະວ່າ ເປີດໃຈນີ້ເປີດໃຈ 100% ບໍ່ ວ່າຊັ້ນຊະເນາະ. ກະຄືທາງນ້ອງເພິ່ນກະໄດ້ເວົ້າມາແລ້ວເນາະ ວ່າເປີດໃຈ 100% ວ່າເນາະ. ໃນການທີ່ເປີດໃຈກໍເພື່ອເຮົາກໍຢາກໄດ້ຄົນທີ່ພາສ້າງພາສາແມ່ນບໍ່? ແມ່ນ. ຢາກໃຫ້ເປັນຄອບເປັນຄົວ ຜົວດຽວເມຍດຽວກໍວ່າແມ່ນເນາະ. ແມ່ນ. ໃນການທີ່ວ່າຄຸຍກັນເນາະນ້ອງຫຼ້າເນາະ ໃຊ້ເວລາດົນບໍ່ ຊິສຶກສາດູໃຈກັນເປັນຊູ້ເປັນແຟນນີ້ອະ? ກະໃນໃຈກະຢາກໃຫ້ຄຸຍກັນປະມານສັກ 5-6 ເດືອນໄປກ່ອນ. ເຄິ່ງປີເນາະ. ໂດຍ ສັກເຄິ່ງປີໄປກ່ອນ. ເພາະວ່າຄົນເຮົາຈັ່ງຊິຮູ້ນິໄສກັນເນາະນ້ອງຫຼ້າເນາະ. ແມ່ນ. ເພາະວ່າໃນການທີ່ເຮົາຊິມາຕັດສິນໃຈເອົາມາເປັນລູກເປັນຜົວອີກເທື່ອໜຶ່ງ ກໍຕ້ອງໃຊ້ເວລານ້ອງຫຼ້າເອີຍວ່າເນາະ. ແມ່ນ. ເຮົາກໍຜ່ານມາໝົດແລ້ວ. ແມ່ນ. ຜ່ານມາວ່າຮ້ອນວ່າໜາວກໍຜ່ານໝົດແລ້ວເນາະ. ຊາວບ້ານນາໄປແຮ່ງມາລ້ຽງລູກຄົນດຽວອີກ ໂອ້ຍ ລຳບາກອີ່ຫຼີນ້ອງຫຼ້າເອີຍເນາະ. ເພິ່ນກິນນົມນີ້ເບິດມື້ ເບິດມື້ຈັກແກັດ ເບິດມື້ຈັກແພະ? ກິນ ນ້ອງໃຫ້ກິນແຕ່ຕອນນອນ ແລ້ວກະນອນຕອນເຊົ້າເດ້ ແລ້ວກະກາງຄືນເທົ່ານັ້ນແຫຼະ. ສາມເທື່ອ ສອງເທື່ອກິນ? ສອງເທື່ອກິນ. ໂອ້ ກິນເທື່ອລະກ່ອງ ໄຄແດ່ແລ້ວດຽວນີ້ນະ. ເພິ່ນກິນເຂົ້ານຳແດ່ເນາະ. ໂດຍ. ໂອ້ ກໍຄືເວົ້າຫັ້ນເນາະ ກໍສູ້ໆນ້ອງຫຼ້າເນາະ. ບັດນີ້ຄື ຖ້ານ້ອງຫຼ້າເນາະ ສົມມຸດວ່າມີທາງໜຸ່ມໄທແບບນີ້ນະ ເພິ່ນຢາກໄດ້ແບບວ່ານ້ອງນີ້ໄປເຮັດງານນຳ ໄປຢູ່ນຳແບບນີ້ຫັ້ນນະ ເອົາລູກໄປຢູ່ນຳແບບຊີ້ໄປໄດ້ບໍ່? ມັນກະ ຄັນໄປໄປມາໆນະ ນ້ອງນະໄປໄດ້ ຄັນໄປຢູ່ນຳເລີຍນະ ໄປບໍ່ໄດ້. ຄືວ່າຫັ້ນແຫຼະ ພໍ່ກັບແມ່ກໍບໍ່ຢາກປະເພິ່ນຢູ່ອັນສອງຄົນ. ໂອ້ ເພາະວ່າທາງ FC ຂອງເອື້ອຍນີ້ ບາງຄົນເພິ່ນກໍແບບວ່າໃຈຮ້ອນແຮງອັນນັ້ນນ້ອງຫຼ້າ ໃຈຮ້ອນແຮງ ເຫັນປຶບກໍ ໂອ້ຍ ຢາກເອົາໄປຢູ່ນຳປັບ ວ່າຊັ້ນຊະເນາະ. ໂດຍ. ບັດນີ້ໃນກໍລະນີທີ່ເຈົ້າວ່າເປີດໃຈເນາະ ຢາກໄດ້ຜູ້ບ່າວອາຍຸ 50 ປາຍ ຫາ 30 ເອື້ອຍກໍເຂົ້າໃຈເນາະ ແຕ່ປະມານ 40 50 ຫຼືວ່າ 60 40 ໂອເຄຢູ່ 50 ຫາ 60 ນີ້ ເຈົ້າຊິຮັບເພິ່ນໄດ້ບໍ່? ໄດ້. ເພາະວ່າເພິ່ນນີ້ອາຍຸຫຼາຍແບບນີ້ ສ່ຳກັນກັບພໍ່ເຮົາແບບນີ້ຫັ້ນນະ. ກະດີແລ້ວ ເພິ່ນແຮ່ງຮັກແຮ່ງແພງເຮົາເນາະ. ອໍ ເວົ້າງ່າຍໆນີ້ຄືບໍ່ລັງກຽດເພິ່ນແມ່ນບໍ່? ແມ່ນ ບໍ່ລັງກຽດ. ສາມາດເຮົາເວົ້າໄດ້ເລີຍວ່າເຮົາມັກລຸ້ນສ່ຳນີ້. ໂດຍ. ຍິນດີຕ້ອນຮັບເອົາສ່ຳນີ້. ແມ່ນ. ເພາະວ່າມັນເປັນສາເຫດແນວໃດນ້ອງຫຼ້າ ຈັ່ງໄດ້ອາຍຸໃຫຍ່? ກະຄົນລຸ້ນອ້າຍ ຫຼື ອັນວ່ານັ້ນກະເຄີຍລົມມາແລ້ວຫັ້ນນະ ເຂົາເປັນພໍ່ຂອງລູກ ເຂົາກະອາຍຸແກ່ກວ່າ ແຕ່ວ່າມັນກະຍາກທີ່ຈະເຂົ້າໃຈກັນ ກະເລີຍໄປກັນບໍ່ລອດເນາະ. ຄັນຄົນໃຫຍ່ກວ່າກະເຂົາອາດຈະຄິດ ຄວາມຄິດເຂົາໜ້າຈະດີກວ່າ. ຄັນວ່າມີຄົນທີ່ເຂົ້າມາຫານ້ອງເນາະ ນ້ອງກະຢາກໄດ້ຄົນທີ່ແບບວ່າຄ່ອນຂ້າງມີອາຍຸ ແມ່ນ ຫຼາຍກວ່າຄົນເກົ່າ. ແມ່ນ. ເນາະ ເພື່ອເພິ່ນຊິ ມັນເປັນທຳນອງແບບວ່າເພິ່ນຊິໄດ້ຕັດສິນໃຈ ຫຼືວ່າເພິ່ນຮັກແພງເຮົາ ຮັກລູກຮັກເຕົ້າເຮົາເນາະ. ແມ່ນ. ນັ້ນແຫຼະ ກໍຄືທາງເອື້ອຍກໍຢາກໃຫ້ວ່າ ໃນການທີ່ເຈົ້າຢາກຄົບຫາເນາະ ກໍຂໍໃຫ້ເຈົ້ານີ້ເບິ່ງດີໆ ນ້ອງຫຼ້າ ສຶກສາດູໃຈເນາະ. ໂດຍ. ວ່າເຂົາຮັກມັກເຮົາແທ້ບໍ່ ເຮົາຈັ່ງພ້ອມຊິໄປຢູ່ກັບເຂົາເນາະ. ແມ່ນ. ກໍດີຄືກັນ ຮັກຜູ້ໃຫຍ່ໄວ້ນະດີແລ້ວເນາະ ເພິ່ນຈະໄດ້ແພງເຮົາເນາະ. ເນາະ ແມ່ນໄດ໋ ຄືທາງເພິ່ນກະເປີດໃຈ 100% ເດີເນາະ ໜຸ່ມໆ ຫຼືວ່າ FC ຂອງສາວເມຍເນາະ ຖ້າເພິ່ນບາງຄົນເພິ່ນກະ ໂອ້ຍ ສາວເມຍເອີຍ ຂ້ອຍນີ້ມີອາຍຸຫຼາຍແລ້ວໄດ໋ ວ່າຊັ້ນ 60 ປາຍ 50 ປາຍ ແບບນີ້ຫັ້ນນະ ຢາກໄດ້ລົມຜູ້ສາວແບບນີ້ນະ. ບໍ່ລັງກຽດ. ບໍ່ລັງກຽດເລີຍເນາະ. ໂດຍ. ກະສາມາດຮັບໄດ້ເນາະ. ແມ່ນ. ຂໍແຕ່ເພິ່ນຮັບເຮົາໄດ້ ເຮົາກະຮັບເພິ່ນໄດ້ເນາະ. ແມ່ນ. ຢ່າງເຊັ່ນຄືຜູ້ບ່າວນີ້ເນາະ ນ້ອງຫຼ້າ ປະມານ 30 ປາຍ 40 ບໍ່ ແບບນີ້ນະ ແລະເພິ່ນພັດບັງເອີນມັກໄປຫຼິ້ນ ກິນເຫຼົ້າກິນເບຍແບບນີ້ຫັ້ນນະ. ກໍບໍ່ໄຫວຄືກັນ. ບໍ່ໄຫວເນາະ. ແມ່ນ. ກິນໄດ້. ກິນໄດ້ ແຕ່ວ່າກໍບໍ່ຕ້ອງເກີນຫັ້ນນະ ແບບວ່າ ເກີນຂອບເຂດວ່າຊັ້ນຊະເນາະ. ແມ່ນ. ເຮົາກໍຢາກພໍແລ້ວ ຢາກເຮັດເຮືອນເຮັດຫຍັງໃຫ້ແລ້ວ. ເອົາງ່າຍໆຊະເນາະ ຄົນທີ່ເຂົ້າມາຫາເຮົານີ້ກະກິນໄດ້ ແຕ່ກິນພໍປະມານ. ແມ່ນ. ເພາະວ່າຊຸມື້ນີ້ເຮົາກະ ມັນເຂົ້າຂອງຫຍັງກະແພງເນາະຫຼ້າເນາະ. ແມ່ນ. ຊິເອົາໄປທຸ່ມເພີຍໃສ່ກັບເຫຼົ້າເບຍ ມັນກະບໍ່ເປັນຕາເນາະ. ແມ່ນ. ໃຜກໍບໍ່ຢາກໄດ້ດອກແບບນັ້ນນັ້ນລະເນາະ. ເອື້ອຍກໍຖາມເຜື່ອບາງຄົນເພິ່ນກະ ກິນເຫຼົ້າສູບຢາແບບນີ້ຫັ້ນນະນ້ອງລະ. ແບບບາງຄົນກໍແບບວ່າ ເຂົາເຈົ້າບໍ່ໄດ້ເວົ້າມາເດ້ວ່າເຂົາເຈົ້າບໍ່ມັກດ້ານນີ້ຫັ້ນນະ ເຂົາເຈົ້າກໍເລີຍບໍ່ສົນແບບນີ້. ສູບຢາສູບໄດ້ມັກຢູ່ບໍ່? ບໍ່. ອັນນີ້ກໍບໍ່ມັກອີກ. ຢາສູບຍອມ. ກິນບໍ່ມັກກິນແມ່ນບໍ່? ຖືກກິນນີ້ບໍ່ໄຫວເລີຍແມ່ນບໍ່? ບໍ່ມັກ ເນາະ. ອັນບໍ່ໄດ້ເຮົາບໍ່ມັກກະຕັດອອກນ້ອງລະ. ແບບວ່າບາງຄົນເພິ່ນກໍຢາກຖາມ ໂອ້ຍ ສາວເມຍຂ້ອຍມັກຢູ່ ແຕ່ເສຍທີແຕ່ຂ້ອຍສູບຢາແບບນີ້ເດ້. ໂອ້ ກິນເຫຼົ້າກິນເບຍນະໄດ້ຢູ່ ແຕ່ວ່າຢາສູບນະ ບໍ່ໄດ້ເລີຍເນາະ. ບໍ່ໄດ້. ເພາະວ່າເຮົາບໍ່ມັກເຂົ້າກັບທາດເຮົາເດ້ເນາະ. ແມ່ນ ເຮົາບໍ່ມັກ. ສິ່ງໃດທີ່ບໍ່ມັກກໍຄືບໍ່ມັກນ້ອງຫຼ້າ ບໍ່ຕິໄດ້ເນາະ. ແມ່ນ ທາງເອື້ອຍກໍເຂົ້າໃຈຢູ່ໄດ້ຈຸດນີ້ເນາະ. ບັດນີ້ນ້ອງຫຼ້າເນາະ ລູກຂອງນ້ອງຫັ້ນນະ ປັດຈຸບັນນີ້ຂອງເພິ່ນແບບວ່າ ຕ້ອງໄດ້ໃຊ້ຈ່າຍຫຍັງ ການໃຊ້ຈ່າຍແຕ່ລະເດືອນນ້ອງກັບລູກນີ້? ມີແຕ່ນົມກັບແພມເພີດ. ໂອ້ ໃຊ້ແພມເພີດຢູ່ເນາະ. ໂດຍ. ເດືອນໜຶ່ງເບິດຈັກລ້ານຈັກແສນນ້ອງຫຼ້າ? ກະເດືອນໜຶ່ງກັບນົມກະປະມານລ້ານກັບໄດ້ແລ້ວ. ໂອ້ ປະມານເພີດກັບນົມນີ້ເປັນລ້ານໜຶ່ງເນາະ ລ້ານໜຶ່ງຫຼືລ້ານປາຍນີ້ເນາະ. ລ້ານໜຶ່ງຫຼືລ້ານປາຍນີ້ແຫຼະ. ຖ້າວ່າບໍ່ໄຂ້ບໍ່ເຈັບບໍ່ເປັນເນາະ. ແມ່ນ. ຄັນຢູ່ດີມີແຮງເດ້ພໍ່ແມ່ພີ່ນ້ອງເອີຍເນາະ ຖ້າວ່າເຈັບເປັນນີ້ ໂອ້ຍ ເສຍເງິນໄປຫຼາຍອີກຢ່າງເນາະ. ແມ່ນ. ກໍຄືວ່າທາງນ້ອງເພິ່ນນີ້ກໍຕ້ອງໄດ້ມາຫາເງິນລ້ຽງລູກແດ່ເນາະ ແຕ່ວ່າປັດຈຸບັນນີ້ບໍ່ໄດ້ໄປ ກໍຄືສາເຫດທີ່ວ່າຢູ່ກ່ຽວເຂົ້ານຳພໍ່ນຳແມ່ເນາະ. ກໍບໍ່ເປັນຫຍັງນ້ອງຫຼ້າ. ໄປ ນີ້ກໍລົງມາຫຼິ້ນນຳເອື້ອຍ. ອັນນີ້ກໍລົງຫຼິ້ນເອື້ອຍ. ໂດຍ. ໂອ້ ທາງເຈົ້າຢູ່ບ້ານນີ້ລະຫວາ? ບໍ່. ຢູ່ໃສ? ຢູ່ອາດສະພອນ. ໂອ້ ສະອາດສະພອນພຸ້ນບໍ່ນີ້ນະ? ແມ່ນ. ໂອ້ຍເນາະ. ມາຫຼິ້ນນຳເອື້ອຍ. ໂອ້ ໂອເຄຊະເນາະ ທາງເອື້ອຍຫາກໍຮູ້ແລ້ວວ່າເພິ່ນເປັນຜູ້ສາວອາດສະພອນ. ເອື້ອຍຄິດວ່າສຽງເວົ້າກັນ ຄິດວ່າຢູ່ບ້ານໜອງກະແມດ. ບໍ່ແມ່ນນະ. ໂອ້ຍ ຂໍໂທດ ຂໍໂທດຊະເນາະ. ເອີຍ ໂອເຄ ຈັ່ງພໍຈັ່ງວ່າສຽງມ່ວນໆ ນ້ອງຫຼ້າເອີຍເນາະ. ກະຊິເວົ້າໄລຍະຫ່າງເນາະ ທາງເອື້ອຍນີ້ກະຊິໄດ້ຂໍຕົວຈົບຄລິບ ຫຼືວ່າປິດຄລິບເມືອເນາະ. ທາງເອື້ອຍນີ້ຊິໄດ້ເອົາເຟສ ຫຼືວ່າລາຍເຈົ້ານີ້ເນາະ ໄວ້ເມືອແຈກໜຸ່ມໆເນາະ. ໄປພໍ້ກັນຄລິບໜ້າຄລິບໃນ ຖ້າວ່າໜຸ່ມໃດສົນໃຈທັກທາຍເຂົ້າມາໄດ້ເນາະ. ກ່ອນອື່ນທາງນີ້ກະຂໍໃຫ້ເຈົ້າໃຫ້ສົມຮັກສົມຫວັງເດີນ້ອງຫຼ້າເອີຍເນາະ. ຊິເປັນໜຸ່ມໃດກໍຂໍໃຫ້ຮັກແພງເຈົ້າກັບລູກເນາະ. ໂດຍ ທາງເອື້ອຍກໍຊິໄດ້ຂໍຕົວເມືອກ່ອນເດີຊະເດີ. ໂດຍ ສະບາຍດີເດີ. ໂດຍ.